ມັນເປັນແນວໃດບໍ? ມັນເປັນແນວໃດ ຢາກຖາມຫັ້ນນະ. ພວກທີ່ສູບຢາ ຕິດຫືດຕິດຢາ ເວົ້າເລື່ອງຢາສູບດອກວ່າບາງຄົນນະ ໂອ້ຍ ມາດຢູ່ແຕ່ເມກອ່ອນ. ມັນຕ້ອງໄດ້ຈັງຫວະ ຕ້ອງໄດ້ທ່າ ຕ້ອງໄດ້ທີ່ເດ້ ຕ້ອງໄດ້ເວລາເພິ່ນອີກເດ້. ຄັນໄດ້ສູບຢາບໍ່ເບິດກອກ ບໍ່ເຮັດແນວອື່ນອີກ. ຄັນໄດ້ອັນໄດ້ລົມນຳຫົວນີ້ກໍປາດເຕີ ມາດຫັ້ນນະ. ເວລາລົມເວລາແອ່ນ ປາດເຕີ ຢູ່ແຕ່ເມກອ່ອນ ບໍ່ຊິເວົ້າຫຼາຍ. ຄັນເວົ້າເລື່ອງບ່ອນຢູ່ເຮັດວຽກຄືກັນເດ້ ຢູ່ບ່ອນເຮັດວຽກຫັ້ນນະ ຄັນວ່າໄດ້ອອກມາສູບຢາແລ້ວນີ້ກໍປາດເຕີ ບໍ່ໄດ້ໄປເຮັດຫຍັງອີກໄດ໋ ນອກຈາກຄັນບໍ່ເບິດກອກຊະກ່ອນ ກອກຢາກອກນັ້ນນະ. ຕ້ອງໄດ້ໃຫ້ເບິດກອກຢາຊະກ່ອນແຫຼະ. ເອົາແລ້ວເຮົາບັດນີ້ ຜູ້ອັນບໍ່ໄດ້ສູບຫືດສູບຢາພີ້ນະ ວຽກໂຕໃດມັນເພິ່ນບໍ່ເຮັດ ເຮົາກໍໄດ້ແລ່ນພຸ້ນແລ່ນພີ້ແຫຼະເນາະ ຈຳເປັນແຫຼະ ເຮັດໃດຊະ ເພິ່ນຄາສູບຢາ. ໂອ້ຍ ມາດນີ້ຢູ່ແຕ່ພຸ້ນເທິງຟ້າພຸ້ນແຫຼະ. ໄດ້ເວົ້າສ່ຳໃດກໍປານນັກເລງເດ້ ຄັນໄດ້ສູບຢາເຂົ້າໄປແລ້ວຫັ້ນນະ. ຄຳເວົ້າຄຳວ່ານີ້ກໍ ໂອ້ ຫ້ວຍເນາະ ມີກອກຢາໃນມືເດ້ ສາວເວົ້ານີ້ກໍຕ້ອງໄດ້ມາດ ຕ້ອງໄດ້ຊົງເດ້ ຕ້ອງໄດ້ມີຄວັນມີຫຍັງໄດ້ ເປົ່າໃນປາກອອກຊັ້ນຊີ້ເດ້ ໃຫ້ມັນຄືຫັ້ນນະ. ເຮັດແນວໃດກໍໄດ້ ແບບວ່າລັກສະນະວ່າເຮົານີ້ສູບຢານະ ດຽວນີ້ນະ ເຮົາຕິດຢານະ ຖືວ່າທີໜຶ່ງລະ ໄດ້ສູບຢາແລ້ວ ປະມານນີ້ຫັ້ນນະ. ຢ່າສູບ ຢ່າສູບ ໂອ້ຍ ງຶດ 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 ງຶດແຮງ. ເຂົາເວົ້າເລື່ອງອັນເບິດກອກລະໄດ໋ ວ່າຊິຖິ້ມຫັ້ນນະ ບໍ່ໄດ້ແນມເດ້ ຊິຖິ້ມລົງໃສກໍໄດ້ ຖິ້ມປອກແລ້ວກໍຢຽບນະ ຢຽບເລີຍ ແລ່ນແຫຼະ. ຄັນມີຜູ້ໃດແອ່ນລົມແລ້ວກໍແອ່ນແຫຼະ ຈັກຖືກບໍ່ຖືກນະ ຢຽບກອກຢານະ ໝຸນແຫຼະ ຕີນນະ ປາຍຕີນນະ ໝຸນແຫຼະ ຈັບມອດບໍ່ມອດກອກຢາ ໄປແລ້ວ. ຖົ່ມນ້ຳລາຍພ້ອມເດ້ ພິເສດ ຖົ່ມນ້ຳລາຍໃສ່ພ້ອມ ຖົ່ມນ້ຳລາຍໃສ່ກອກຢາບ່ອນຖິ້ມຫັ້ນນະ. ປຸ້ຍ ຈັກຖືກບໍ່ຖືກອັນນັ້ນກໍໄດ້ ຖົ່ມໃສ່ແບບຢາກໃຫ້ມັນດັບຫັ້ນນະ ຕື່ມວ່າຊັ້ນຊະ ດາເມດ ເອົາດາເມດ. ໂອ້ ງຶດອີ່ຫຼີໄດ໋ ພວກນີ້ໄດ໋ ບາງຄົນນະ ບາງຄົນ ພິລຶກຫຍັງວະ. ເອົ້າ ຄັນໄດ້ສູບຢາເຂົ້າໄປແລ້ວ ມາດເດ້ ມາດແທ້ມາດວ່າ ມາດໂພດມາດໂພ. ຖ້າເຂົາບອກເຂົາວ່າ ສະແດງວ່າໄດ້ສູບຢາແລ້ວນັກເລງນະ ວ່າຊັ້ນຊະ ເຮັດຄ້າຍໆເປັນນັກເລງນະ ເປັນໃຫຍ່ວ່າຊັ້ນຊະ ເປັນຕາງຶດ. ບໍ່ຄິດບໍ່ເນາະ ເຮົາເບິ່ງແນວໃດ ຜານເງິນຕົວເອງກໍບໍ່ວ່າເນາະ ຍັງໃຫ້ຄົນອື່ນເບິ່ງວ່າເຈົ້າຂອງນີ້ ຫ້ວຍ ເດັ່ນ ນັກເລງທີໜຶ່ງແລ້ວວ່າຊັ້ນນະ ຄັນໄດ້ສູບຢາເຂົ້າໄປນະ. ໂອ້ຍ ໜີແນ່ນະ.